ຍ່າງໄປເບິ່ງເຂົາເຈົ້າໄດ້ເຮັດເພາະກ່ອນ. ບ້ານເຮົາມາແຕ່ຫາເຫັດເຜາະ ຄືຊິໄດ້ຫຼາຍຢູ່ເບິ່ງນີ້. ໂຕໄດ້ຫຼາຍເດ້ນີ້. ໂອ້ ປາໂຕ ເຫັດເຜາະບ້ານເຮົາກໍບໍ່ທຳມະດາໂຕນີ້. ເຫັດບ້ານໜອງຄອນ. ເອົ້າ ລູກສາວໂທມາ. ໃສ່ໂລດ ແລ້ວກໍຈັ່ງມັດແກ້ວໃຫ້ເຂົາເຈົ້ານະ. ໂອ້ ໃຜໄດ້ຫຼາຍກວ່າໝູ່ນີ້ ເບິ່ງດູນີ້. ເມຍເຈົ້າ. ເມຍເຈົ້າ ເມຍໃຜ? ໂອ້ ເມຍຜູ້ນີ້ບໍ່ ເມຍເຈົ້າ ບໍ່ແມ່ນເມຍຂ້ອຍ. ນີ້ເມຍຜູ້ນີ້ ໄດ້ຫຼາຍກວ່າໝູ່ນີ້. ໂອ້ ໃສ່ໝວກກັນສີດຳນັ້ນ. ນີ້ໆໆ ຜູ້ມັດຫົວສີດຳນີ້. ໃສ່ໄດ້ເທົ່າໃດລະ? ໄດ້ຈັກໂລນີ້ໂຕນີ້? ໄປຫາເຫັດເຜາະ ໄດ້ກຳໜຶ່ງ. ໂລໜຶ່ງຂີດ ໂຕນີ້ໂລໜຶ່ງ. ໂລຫຼາຍປານໃດລະນີ້? ໂລ 180,000. ໂລ 180,000. ນີ້ແມ່ຄ້າເພິ່ນ ໄດ້ໂລ 2 ຂີດເດີ ຂອງຊາວໂດນະ 3 ຂີດ. ໂລ 180,000 ກີບ ເກືອບ 300 ບາດພຸ້ນໃດ໋ພີ່ນ້ອງເອີຍ. 200 ກວ່າບາດ ເກືອບສາມນະ. ເກືອບ 300 ເກືອບ 300. 200,000 ກໍຊິຢູ່ໃນ 300 ອັນນີ້ເກືອບ 280. ບັກເສີດໄປຫາໄດ້ 10 ດອກ ນັ້ນໆໆໆໆ. ຢາກແກ່ແນ່ລະບໍ່? ເບິ່ງໂຕນີ້ຄືຢາກແກ່ດຳໆ. ມັນເວົ້າເນາະ. ໄປໃສມານີ້ນີ້? ແມ່ນບໍ່ ພີ່ນ້ອງບ້ານນາຂີ້ເຫຼັກ ເຫັດເຜາະນະ ມາຊື້ເອົາຢູ່ບ້ານໜອງຄອນເດີ. ອັນໂຕນີ້ຢາກດຳແນ່ໄດ໋ນີ້ ໂຕແກ່ກໍມີເນາະ ໂຕຍັງອ່ອນກໍມີ ອອກເຫັດເຜາະໜັງ ບ້ານເຮົານີ້. ໄປຈະໄດ້ ຫາກະບ່າຍໂມງໜຶ່ງ. ໂອ້ ໃສ່ຈາໂທນເດ້ ໄດ້ຫຼາຍເຕີບບໍ່? ໄດ້ຈັກໂລເຈົ້າ ກັບເມຍ? ໂລສອງ ໄດ້ 9 ຂີດ. ໄດ້ 9 ຂີດ. ໂຊເຟີລົດໄຖ ຂອງອ້າຍໂທນ ຂອງອ້າຍໂທນ ທອນຈັກພັນ? ທອນ 4,000. ໄປເອົາຢູ່ເຂດບ້ານໃດລະ? ບ້ານເຮົາບໍ່ ຫຼືຫ້ວຍໄຂ່ ຫ້ວຍເຄາະ? ນີ້ນະ ຂ້າງຫົວແມ່ໃຫຍ່ດອກນີ້ເດ້. ໂອ້ ຕໍ່ຫ້ວຍເຄາະພຸ້ນເດ້ນີ້. ອໍ ຮັບເງິນຊົ່ວເລີຍ ໄດ້ 200,000 ແລ້ວກໍໄດ້ 300 ບາດ. ທອນ 20 ບໍ່ນະ? ທິບຊື້ເຫັດເຜາະ ມີແຕ່ມັນເອົາເງິນ. ໄອ້ ທອນໄໝ? ໂອ້ຍ ຖ້າກິນຊິໂອນໄປໃຫ້ດອກ. ແຕ່ງໂຕຊິລົງທຳງານນະ. ລາຄານີ້ ບ້ານເຮົານີ້ຖືວ່າແພງໄດ໋ ຊ່ຳນີ້ບ້ານເຮົານີ້. ຄວາມຊົ່ວໄປຊື້ສົ່ງຫັ້ນບໍ່ພໍດີວ່າ ແຕ່ວ່າ ສົ່ງຖືກໄຂ່ຕີໂຕ 300. ຢູ່ທາງໄທນີ້ອາດຈະແມ່ນຊິຫຼາຍກວ່ານີ້ ລາຄານີ້ຄືຊິແພງ ຢ້ານມີຢູ່ 400-500 ບາດພຸ້ນແຫຼະນີ້. ອີຫຍັງອັນນີ້? ເອົາເລີຍ ເບິ່ງ. ບາງ. ບາງໜ້ອຍ ໄດ້ຈັກໂຕ? ໂຕດຽວ. ເປັນຫຍັງຄືປ່ອຍແລ່ນ? ເດ້ ຄົນຈະປ່ອຍ. ຮະ? ໂຕໃຫຍ່. ໂອ້ຍ ເອົາມາລ້ຽງ. ໂອ້ຍ ຄືບໍ່ເອົາມາໃຫ້ແດ່ ຊິເອົາມາລ້ຽງ. ໃຊ່ ອໍ ອັນນີ້ມັນລ້ຽງຍາກບາງ ລູກມັນ ໄດ້ໂຕດຽວນີ້ລູກມັນ ມັນຢູ່ໃນໂກນບໍ່? ເຈາະໃນໂກນ. ເດ້ ມັນຕົກລົງມາແມ່ ມັນຕົກລົງມາ. ແລ່ນຊ່ຳບໍ່ ຊ່ຳບໍ່ກະປອມກາ? ຊ່ຳປາມືນີ້ແຫຼະ. ມາແລ້ວເຮົາມາລ້ຽງ ເຮົາເອົາໄວ້ໃນໂກນໄດ໋ ອັດໂກນໄວ້ແລ້ວກໍເຈາະຮູນ້ອຍໆ ນີ້ ໃຫຍ່ເດ້ ໃຫຍ່ ຈົນຄັບ ລົງແລ້ວ ລົງຢູ່ນຳອ້າຍ ຈົນຄັບ. ບໍ່ ມັນຢູ່ຕ່າງ ຄັບໂກນພຸ້ນແຫຼະ. ໝົດເລີຍ ໄດ້ຈັກໂລແລ້ວນີ້ຫວາ? ຢູ່ງານປ້ຳຄືກັນຫັ້ນແຫຼະ. 3 ໂລ ສີ່ຫ້າຄົນນີ້ 3 ໂລ ເຄິ່ງ 3 ໂລ ໂອ້ 3 ໂລເຄິ່ງ ໂລ 180,000 ກີບ ເປັນເງິນບາດກະປະມານ ແມ່ຄ້າໄລ່ເບິ່ງດູ ຖືກເທົ່າໃດຫະ? ເປັນເງິນບາດ 200 ເທົ່າໃດ? ແມ່ຄ້າໄລ່ເບິ່ງກ່ອນ ເລດເງິນ ປັດຈຸບັນນີ້ ເງິນບາດນີ້ກະຊິໄດ້ຢູ່ປະມານ ນີ້ກະປະມານ 680,000 ບໍ? 200 ບາດ ຄັນຄິດເປັນເງິນບາດ. ແມ່ໃຫຍ່ມັນຄືຊິໄດ້ນັ້ນ ເພິ່ນເຮັດ ເຂົາເປັນກັນເຮັດ ກິນເຂົ້າເພນກັບຫຍັງລະບາດນີ້? ບໍ່ໄດ້ພາກັນແກງເຫັດກິນບໍ່? ບໍ່ໄດ້ກ້າແກງກິນເນາະ ຢ້ານມັນຂາດເນາະ ຢ້ານມັນຂາດໂລ ບໍ່ແກງ. ເລີກ 11 ໂມງຄືນ ຍັງ 4,000 ອີກນີ້ລະ ພໍດີຢາກນອນແລ້ວ. ເພິ່ນຄຸຍກັບລູກສາວເພິ່ນ ລູກສາວເພິ່ນໂທມາແຕ່ກຸງເທບ ມື້ນັ້ນແຫຼະ ເຮົາໄປສົ່ງມື້ນັ້ນ ໄປທຳງານປ້ຳນ້ຳມັນນະ. ພໍອອກຖ່າຍຄລິບ ໄດ້ຊິຝາກເງິນໃຫ້ບໍ່ລູກສາວນັ້ນ ຄືຍິ້ມແປ້ນໆຢູ່ ຮະ? ແມ່ຍິ້ມເປີຍໆ ສົງໄສຊິໄດ້ເງິນ ແມ່ຊິໄດ້ຮັບເງິນນະ. ລູກສາວຝາກມາໃຫ້ພີ່ນ້ອງ. ກໍໄດ້ ໃກ້ລະດັງ ເລື່ອງວ່າພາຍຫາວ່າເຮັດນີ້ ໂອ້ຍ ລະດັບໜຶ່ງ. ໂອ້ ນີ້ໄດ້ລາວຫາໄດ້ຫຼາຍກວ່າ ນະ. ເລື່ອງວຽກນີ້ບໍ່ມີຜູ້ໃດທໍ່ ເມຍເຈົ້ານີ້ເກັ່ງໆ ລົກກ້າກໍໄດ້ຫຼາຍກວ່າໝູ່ເນາະ. ແມ່ນ. ໂອ້ ອີຫຍັງເຮັດຫຍັງ ຄືວ່າອີຫຍັງຕິດຫູຕິດຫຍັງ? ໂອ້ຍ ສ້ອມລົດ. ສ້ອມລົດ. ເອີ. ໂອ້ ເພິ່ນໃຫ້ສ້ອມລົດ ໄຖ ຜົວເພິ່ນ. ໄປ ເອົາ ແມ່ໃຫຍ່ກໍມານຳເຂົາ ມາແຕ່ເພນ. ໂອ້ ໄປ ແມ່ນຫຍັງຊັ້ນ ໃນຂອງໄດ້ຊັ້ນ ແມ່ນຫຍັງອະ ບໍ່ໄດ້ບໍ່ອຶ່ງອະ. ຊື້ຜັກໃຫ້ ອີ່ຕ້ອງຊື້ຜັກໃຫ້. ດຽວວ່າໃນຂອງໄດ້ອຶ່ງໄດ້ຫຍັງ ບໍ່ແມ່ນ ຄົນກິໂລເລີຍ ໄດ້ເຫັດເຜາະແລ້ວກໍ ໂອ້ ໄດ້ເຫັດເຜາະແລ້ວຫໍ່ເລີຍ ໄປ. ເອີ ໂຊເຟີຕີນຜີ ບ້ານເຮົາພີ່ນ້ອງເອີຍ ຂະໜາດວ່າແຫ້ງໆກໍຍັງໄດ້ຢູ່ ເຫັດເຜາະນີ້. ໄປເປັນທີມງານເລີຍ ຂີ່ລົດໄຖໄປຫາເກັບເຫັດເຜາະ ໄດ້ແລ້ວກໍເອົາມາຂາຍ. ສ່ວນຫຼາຍເຮົາຊິບໍ່ຄ່ອຍກິນນະ ເພາະວ່າກິນແລ້ວແຫຼະ ກິນແລ້ວມີແຕ່ເອົາມາຂາຍ. ໂລໜຶ່ງມັນແພງເດ້ 260 ກວ່າບາດ. ໂອ້ ໄດ້ຈັກໂລແລ້ວແມ່ຄ້າເພິ່ນມື້ນີ້? ເອື້ອຍຫຍັງແລ້ວ ບໍ່ຈັກຊື່ລະ ເອື້ອຍຫຍັງດອກ. ເອື້ອຍເທ່ງ. ມາເດີ ກິນເຫັດເດີ. ເອື້ອຍເທ່ງ. ເພາະເພິ່ນວ່າ ເພິ່ນຊື້ເປັນແມ່ຄ້າຊື້ຕໍ່ບໍ່ນີ້? ເຈົ້າບໍ່ຊື້ຕໍ່? ເຂົາຊື້ມາກິນ. ເອີ ໂລໜຶ່ງ. ເອົາເພິ່ນລະບໍ່? ຜູ້ນັ້ນເພິ່ນ ໂຕໜຶ່ງມັນມີໂລໜຶ່ງອີກແນ່. ຊື້ໄວ້ແລ້ວກໍໂພສຂາຍຢູ່ໃນບ້ານນີ້ແຫຼະ. ເຫັດອອກແລ້ວ ກູບໍ່ໄດ້ເງິນ ກູໄປຫາເຄຍເອົາເສີດຫັ້ນ ກໍໄດ້ກຳໜຶ່ງໃນຫ້ວຍນີ້ ໜ້າເຮົານີ້. ຂາຍໂລເທົ່າໃດບັດນີ້? 210,000 ກີບ. ຂາຍໂລໜຶ່ງ 210,000 ກີບ ເປັນເງິນບາດຫຼາຍປານໃດ? 300 ບາດ. 300 ໄດ້ 300 ບາດ. 300 ບາດເລີຍບໍ່? ພໍດີ 300 ບາດໂລໜຶ່ງ. ເດ້ ໝານແລ້ວ ເພິ່ນກໍໄດ້ເອົາແມ່ໝານ ເກັ່ງໆ ເຈ້ເພິ່ນມາແຕ່ພຸ້ນແຫຼະ. ມາແຕ່ໃສກໍມາຊື້ເຫັດເຜາະແຖວນະ? ເອົາມາແຕ່ໄປຂາວ. ໄປຂາວເນາະ ຊື້ມາອ້ອມກິນບໍ່? ເອີ ບໍ່ມີເງິນຊິຊື້. ເອົາຫົວເປັດບໍ່? ຫາເປັດບໍ່? ເຮັດຫຍັງກິນ? ບໍ່ ຊິເອົາກໍເມືອເລີຍ. ເອີ ມາເອົາອັນນັ້ນຄື ຈັກໂລກໍຊື້ໄວ້ທັງໝົດນະ? ຈັກໂລ? ຮອດບໍ່ 5 ໂລ? 4 ໂລ. 4 ໂລ. ແລ້ວກໍມີຄົນມາຊື້ນຳກໍເບິດແລ້ວຊ່ຳ. ນີ້ດອກມັນອ່ອນ ຕົວນີ້ໃຫ້ແດ່. ເນີ້ຍມັນແກ່. ໂອ້ ປ່ຽນຖົງໃໝ່. ມັກຢູ່ທາງລຸ່ມ ມັນດອກໃຫຍ່ໆເນາະ. ຕົວນີ້ທີ່ຈະພໍດີເນາະ. ໂລໜຶ່ງຂີດ ຂ້ອຍຊື້ໂລໜຶ່ງ. ແກະຈະໄດ້ຍໍມາ ບໍ່ໄດ້ແກະ. ເອົາເປືອກມາໃຫ້ຫົວ. ເຮັດງານຫຍັງອັນນະ? ອ່ອນດີ. ງານຕຳ. ເອີ. ຕຽມຊິລົງງານ ເຂົ້າງານ 3 ໂມງ ເລີກ 11 ໂມງ. ທຳງານໄດ້ຈັກມື້ແລ້ວລູກສາວເຈົ້ານະ? ທຳງານໄດ້ຈັກມື້ແລ້ວ? ໄດ້ແລ້ວບໍ່ ສີ່ມື້ຫ້າມື້? 18 22 ສີ່ມື້ນີ້. ສີ່ມື້ ນີ້ບໍ່ແມ່ນ. ລູກສາວພີ່ນ້ອງເອີຍ ໄປທຳງານກຸງເທບ ໄປສົ່ງເພິ່ນມື້ນັ້ນ ໄປທຳງານປ້ຳນ້ຳມັນ ໄດ້ວັນໜຶ່ງ 400 ບາດນະ. ກໍຖືວ່າເປັນການທີ່ແພງເຕີບເດ້ ສຳລັບຄ່າແຮງລາວເຮົາເນາະ. ແຕ່ວ່າສຳລັບຄົນໄທເຂົາເຈົ້ານີ້ ເຂົາເຈົ້າວ່າຖືກແລ້ວ. ຟິວເຕີເວີຍ. ນັ້ນແຫຼະ ແຕ່ວ່າກູວ່າ ອີນີ້ງາມ ອັນນີ້ເບິ່ງແບບສາມມື້ງາມ ງາມ. ສິວບໍ່ມີພໍດີ ໜ້າ ອົມຊົມພູ ໜ້ານຽນກະດອກກະເດຍ. ໜ້າອົມຊົມພູດີກະດອກ. ງາມແບບນີ້ກະໄຄຢູ່. ບໍ່ແມ່ນກ້ອງແຕ່ງບໍ່? ຈັກແລ້ວ ຈັກແລ້ວ ຈັກກ້ອງແຕ່ງບໍ່ແຕ່ງແລ້ວບໍ່ຈັກ. ງາມເດ້ຟິວເຕີ. ເປັນຕາໄດ້ຜົວຢູ່ດອກຄັນແນວນີ້. ຫາຍຈັກແລ້ວ. ທັດເອົາກ່ອນ. ມຶງກໍຫາງານໃຫ້ລາວຕິ. ກຳໄລເດ້ເພິ່ນກໍໄດ້. ແມ່ທັດເອົາກ່ອນ. ຈັບມາບໍ່ທັນໄດ້ພໍຂ້າວໄດ້ນີ້ ເພິ່ນຊື້ໂລໜຶ່ງ 200 265 ບາດ. ແມ່ຄ້າເພິ່ນກໍມາອອກຢູ່ 200 ບາດເດ້ເນາະ. ອັນນີ້ການຖືການຂາຍກໍທຳມະດາແຫຼະເນາະ. ຄັນຊື້ທໍ່ເກົ່າຂາຍຕໍ່ທຶນກໍຜູ້ໃດຊິເຮັດເດ້. ມັນກໍຕ້ອງມີກຳໄລແຫຼະເນາະ ຈັ່ງໄດ້ເຮັດ. ອັນນີ້ແມ່ນແມ່ຄ້າ ຄັນຊື້ແລ້ວຂາດທຶນກໍບໍ່ມີໃຜເຮັດ ຊື້ແລ້ວຕໍ່ທຶນກໍບໍ່ມີໃຜເຮັດ. ຖືວ່າກໍບໍ່ວ່າກັນພີ່ນ້ອງເອີຍ ການຊື້ການຂາຍ ການຫາເພື່ອປາກເພື່ອທ້ອງ. ວ່າຊິໄປຕອນໃສ່ລູກຄ້າເຂົາກໍອາຍ ແຕ່ວ່າ ໄອ້ເຕົາລາວໄປທຳງານບໍ່ໄດ້ດອກ ຄັນວ່າ ແຕ່ວ່າລາວບໍ່ໄປຫັ້ນແຫຼ້ວ. ອ້າວ ຕົດບໍ່ດຽວນີ້ ອອກໃສ່ກ້ອງ ຕົດບໍ່ນີ້.